ການນຳກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ນຳໂດຍ ພົນຈັດຕະວາ ໜູໃບ ອິນທິສານ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມຄະນະ ໄດ້ນຳເອົາກະຕ່າຂອງຂວັນ ເຂົ້າອວຍພອນ ພົນຈັດຕະວາ ທອງເຄນ ອ່ອນດາວົງ ອະດີດຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃນວັນທີ 29 ເມສາ 2025. ເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ ຄືວັນທີ 3 ພຶດສະພາ ປີ 1965 ຫາທີ 3 ພຶດສະພາ ປີ 2025 ແລະ ໃນວັນດຽວກັນນີ້ ພົນຈັດຕະວາ ຊາຍຄອງ ເພັດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມຄະນະ ກໍໄດ້ເຂົ້າອວຍພອນຄອບຄົວ ພັນໂທ ບຸນກຽນ ໄຊຍະຕິ ອະດີດຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ການອວຍພອນອະດີດການນຳ ແລະ ຄອບຄົວອະດີດການນຳກົມໃຫຍ່ການເມືອງປ້ອງກັນຄວາມສະຫງົບໃນຄັ້ງນີ້ ກໍເພື່ອເປັນການຢ້ຽມຢາມຖາມຂ່າວ ພ້ອມທັງນຳເອົາຄຳອວຍພອນໄຊອັນປະເສີດມາຍັງອະດີດການນຳກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ຄອບຄົວ ໃຫ້ມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ພ້ອມທັງເປັນການສະແດງຄວາມຮູ້ບຸນຄຸນມາຍັງອະດີດການນຳກົມໃຫຍ່ການເມືອງປ້ອງກັນຄວາມສະຫງົບ ທີ່ໄດ້ອຸທິດເຫື່ອແຮງສະຕິປັນຍາ ເຂົ້າໃນການນຳພາຊີ້ນຳກຳລັງກົມໃຫຍ່ການເມືອງປ້ອງກັນຄວາມສະຫງົບໃນໄລຍະທີ່ຜ່ານມາ ແລະ ສາມາດຍາດໄດ້ຜົນສຳເລັດຫຼາຍດ້ານ. ດຽວ ໜຶ່ງ ຫົວໜ້າກຳລັງວາຍອອກໜຶ່ງ.